ກະສ່ຳນີ້ນີ້ກະຖືວ່າຫຼາຍພີ່ນ້ອງເອີຍເນາະ ຫຼາຍສຸດໆ ພີ່ນ້ອງເອີຍ ເທົ່າທີ່ວ່າຜູ້ຍິງຄົນໜຶ່ງຊິເຮັດໄດ້ນະພີ່ນ້ອງເນາະ ໄປຕະຫຼອດຕະຫຼອດຕະຫຼອດນຳທີມງານພີ່ນ້ອງເອີຍເນາະ ຍ້ອນວ່າໃຈເຮົາຢາກຊ່ວຍເຫຼືອສັງຄົມ. ໂອເຄເນາະພີ່ນ້ອງ ເປີດພາບມາມື້ນີ້ສາວນິດກະຍັງຢູ່ເຮືອນຢູ່ຊານຄືເກົ່າເດີພີ່ນ້ອງເດີເນາະ ເພາະວ່າຊ່ວງນີ້ກະຝົນຕົກຖະຫຼົ່ມໜັກເຂດລາວໃຕ້ເຮົາ ພໍ່ແມ່ພີ່ນ້ອງເອີຍ ຊິເດີນທາງໄປໃສກະຍາກຊ່ວງນີ້ເນາະ ຊິໄປບ້ານນ້ອງໆເພິ່ນກະທາງມັນເມີນພີ່ນ້ອງເອີຍເນາະ ເຂົ້າໄປບ້ານນ້ອງພິນເພິ່ນກະໄດ້ ກະວ່າຊິເຂົ້າໄປ ແຕ່ວ່າເສັ້ນທາງພີ່ນ້ອງເອີຍເນາະ ຢ້ານລົ້ມຕິ ສາວນິດກະໄດ້ເນາະ ແຕ່ໄປງວດກ່ອນກັບເອື້ອຍໜູນາກະເຈືອກໃຕ້ເຈືອກເໜືອເລີຍເນາະ. ສະພາບອາກາດນີ້ກະຝົນຕົກຖະໜັດຖະໜີເລີຍພີ່ນ້ອງເອີຍເນາະ ຊິເຂົ້າເດືອນແລ້ວເດ້ ຝົນນີ້ລົງມາເລີຍ ຄູ່ມື້ເລີຍ ຝົນຕົກພີ່ນ້ອງເນາະ. ບໍ່ຮູ້ວ່າຊິເດີນທາງໄປຈັ່ງໃດ ຂີ່ລົດຈັກໄປກະເມີນພີ່ນ້ອງເອີຍເນາະ ຝົນກະຮ່ຳເດ້ ຄັນນີ້ໂຊມແຮງແລ້ວ ໄປບໍ່ໄດ້ລະຄັນນີ້ ກໍເລີຍເອົາລົດອ້າຍເພິ່ນໄປໄດ໋ ກັບເອື້ອຍໜູນາງວດກ່ອນພີ່ນ້ອງ. ສະຕິກເກີໃສ່ບໍ່ຢາກໄດ້ ຈັກເປັນຈັ່ງໃດ ໂສ້ນີ້ ເວລາເຮົາຂີ່ແບບລຸກເລງ ລຸກເລງ ລຸກເລງ ລຸກເລງຫັ້ນນະເນາະ ໄດ້ງົບກ່ອນ ແລ້ວກໍຈັ່ງຊິຄ່ອຍໄປແປງພີ່ນ້ອງເອີຍເນາະ ພໍໄດ້ເດີນທາງໄປນຳທີມງານເຮົານີ້ແຫຼະ. ສ່ວນຫຼາຍກະຊິຂີ່ແຕ່ລົດທາງລົດອ້າຍເພິ່ນຫັ້ນແຫຼະເນາະ ຈົນວ່າເພິ່ນຮຽນຈົບມາກໍບໍ່ໄດ້ຂີ່ແລ້ວລົດເພິ່ນກໍ ພີ່ນ້ອງເອີຍເນາະ ກໍຊິລຸຍກັບຄັນນີ້ແຫຼະ ເຮົາກໍໄດ້. ບໍ່ຮູ້ວ່າຊິເຮັດຈັ່ງໃດເນາະ ປົກກະຕິກໍໄປກັບອ້າຍບ່າວອານົງເພິ່ນເນາະ ບາງທີບາງຄັນກໍ ພີ່ນ້ອງເອີຍເນາະ. ລົດຈັກນີ້ກໍແຕ່ກ່ອນ ແຕ່ສະໜິດຍັງຮຽນພຸ້ນແຫຼະ ພີ່ນ້ອງເອີຍເນາະ ຄັນນີ້ ອີ່ພໍ່ອີ່ແມ່ເພິ່ນຊື້ແຕ່ພຸ້ນແຫຼະ ຊ່ວງລາຄາ 2 ລ້ານ ພີ່ນ້ອງເອີຍເນາະ ລົດນີ້ແພງແລ້ວ ແຕ່ກ່ອນກໍໄດ້ ລ້ານໜຶ່ງ 2 ລ້ານນີ້ກໍ ໂອ້ຍ ກໍມີເຕີບແລ້ວ ພີ່ນ້ອງເອີຍເນາະ. ເພາະວ່າຊ່ວງນີ້ກໍຝົນເລີຍເນາະ ເດ້ ເປື້ອນໝົດຖະໜັດຖະໜີເລີຍ ຕາມບ້ານເຮືອນສະໜິດກໍໄດ້ ໂພດໂພ ພີ່ນ້ອງເອີຍເນາະ ປຽກຮອດຂ້າງໃນພຸ້ນແຫຼະ. ຖະຫຼົ່ມຢ່າງໜັກໜ່ວງຊ່ວງນີ້ ຊິອອກໄປທາງໃດກໍຍາກ ອັນນີ້ກໍຟອຍເລີຍໄດ໋ນີ້ ເປັນຝົນແບບຝົນນ້ຳໝອກຫັ້ນນະ ພີ່ນ້ອງເນາະ ຟອຍເມັດນ້ອຍໆ ບາງທີກໍລົງມາບາດດຽວ ອາດ ລົງມາແລ້ວກໍຟອຍໄປເລີຍເນາະ. ກ່ອນອື່ນກະຫັນໜ້າຫັນຕາມທາງພີ້ ພໍ່ແມ່ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ອີ່ພໍ່ອີ່ແມ່ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະ ກໍຕ່າງປະເທດ ພີ່ນ້ອງເນາະ. ກໍຍິນດີເຂົ້າສູ່ຊ່ອງສາວນິດມື້ນີ້ເນາະ ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍມື້ນີ້ເນາະ. ຍັງຢູ່ເຮືອນຢູ່ຊານເດີມື້ນີ້ ພີ່ນ້ອງເອີຍເນາະ. ບໍ່ທັນຮູ້ວ່າຊິເຂົ້າໄປທາງໃດ ຫາທາງນ້ອງໆເພິ່ນ ພີ່ນ້ອງເອີຍເນາະ. ເພາະວ່າຝົນຟ້າກະຕົກເລີຍຊ່ວງນີ້ເນາະ ຊິເຂົ້າເດືອນແລ້ວ ທາງບ້ານສະໜິດນີ້ກະ ພີ່ນ້ອງເອີຍເນາະ. ບໍ່ວ່າແຕ່ລະໝ່ອງແຕ່ລະບ່ອນກະຊິຄືກັນບໍ່ເນາະ. ແຕ່ສາວນິດນີ້ຝົນຖະຫຼົ່ມເລີຍຊ່ວງນີ້ ພີ່ນ້ອງເອີຍເນາະ ຊິໄປຊິມາທາງໃດກະຍາກເນາະ. ຕົກແທ້ຕົກວ່າເລີຍເນາະ. ບັດຊ່ວງກ່ອນຫັ້ນນາ ແດດແທ້ແດດວ່າ ພີ່ນ້ອງເອີຍເນາະ ຈົນຢາກໄດ້ນ້ຳຫວ່ານກ້ານີ້ກໍຍັງບໍ່ມີເນາະ ຍັງບໍ່ມີນ້ຳ ຈົນວ່າບາງຄອບຄົວກໍໂປ້ມນ້ຳພົດຕະພຶດຕະພື ພີ່ນ້ອງເອີຍເນາະ. ບັດມາຊ່ວງເດືອນນີ້ນີ້ ໂອ້ ຕົກຖະໜັດຖະໜີເລີຍ ຊິໄປຊິມາກໍຍາກເນາະ. ຟາດຕັ້ງແຕ່ເຊົ້າໄດ້ 6 ໂມງເຊົ້າກໍຟາດລົງມາເລີຍ ຖາດ ຖາດ ຖາດເລີຍ ພີ່ນ້ອງເອີຍ. ໂອ້ ໄປໃສ່ເສື້ອກັນຟ້າກັນຝົນ ແລະ ໄປດຳໄຮ່ດຳນາແຫຼະ ບາງຜູ້ບາງຄົນກະເນາະ. ສຳລັບມື້ນີ້ ພີ່ນ້ອງເອີຍເນາະ ສາວນິດກະບໍ່ໄດ້ມີຫຍັງຫຼວງຫຼາຍເນາະ ມີແຕ່ວ່າຊິມາຂອບບຸນຂອບຄຸນເນາະ ທາງຜູ້ໃຫຍ່ເນາະ ທີ່ເພິ່ນຊ່ວຍເຫຼືອເນາະ ຫຼືວ່າເມດຕາທາງນ້ອງນິດມື້ນີ້ເນາະ ໃຫ້ທີ່ວ່າອີ່ຕົນສາວນິດນີ້ແຫຼະເນາະ ໄວ້ເນື້ອເຊື່ອໃຈ ທາງອີ່ພໍ່ເພິ່ນກໍໄດ້ຝາກເງິນຈຳນວນໜຶ່ງໃຫ້ສາວນິດເນາະ ເພື່ອເວລາທີ່ວ່າສາວນິດໄປຖ່າຍຄລິບນ້ອງໆເພິ່ນ ພໍໄດ້ຊື້ປະເພດ ຂະໜົມເຂົ້າຕົ້ມເນາະ ເລັກໆນ້ອຍໆນີ້ແຫຼະ ຄັນຊິວ່າຫຼາຍກໍບໍ່ຫຼາຍດອກພີ່ນ້ອງເອີຍເນາະ. ໄປ ສາວນິດກໍຊິພາພີ່ພານ້ອງເນາະ ຂຶ້ນໄປເທິງເຮືອນພີ່ນ້ອງເອີຍເນາະ ເພາະວ່າຢູ່ນີ້ກໍຝົນຟອຍເລີຍນະ ພັດມາທາງຂ້າງນີ້ແຮງພີ່ນ້ອງເອີຍເນາະ ຍ້ວຍໆເລີຍຢູ່. ໄປ ຂຶ້ນໄປເຮືອນບ້ານສາວນິດພີ່ນ້ອງເອີຍເນາະ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ຫາບ່ອນນັ່ງກ່ອນພີ່ນ້ອງເນາະ. ເຢັນເດ້ຊ່ວງນີ້ກໍໄດ້ ເພາະວ່າຝົນຕົກເລີຍ ຖະໜັດຖະໜີພີ່ນ້ອງເອີຍເນາະ. ໂອ້ ຫາໝ່ອງຕັ້ງກ້ອງກ່ອນພີ່ນ້ອງເອີຍເນາະ ບໍ່ວ່າຊິເຫັນແຈ້ງຫຼືບໍ່. ສາວນິດກະນັ່ງຢູ່ຈຸດນີ້ພີ່ນ້ອງເອີຍເນາະ. ສະບາຍດີອີກຄັ້ງເດີເນາະ FC ສູ່ຜູ້ສູ່ຄົນ ຫຼືວ່າສູ່ໝ່ອງສູ່ບ່ອນເນາະ. ມື້ນີ້ກະສາວນິດກະບໍ່ໄດ້ມີຫຍັງພີ່ນ້ອງເອີຍເນາະ ມີແຕ່ເປີດຄລິບຊິມາຂອບມົກຂອບໃຈເນາະ ທາງພໍ່ຮັກສາວນິດເນາະ ຢູ່ທາງ SA ເນາະ ແລ້ວກະຍ່າເນາະ ທີ່ວ່າໄວ້ເນື້ອເຊື່ອໃຈ ຫຼືວ່າເມດຕາທາງສາວນິດເນາະ ທີ່ວ່າເຫັນສາວນິດໄປຖ່າຍຄລິບພີ່ນ້ອງເອີຍເນາະ ແຕ່ລະເຄສ ແຕ່ລະເຄສຫັ້ນນະເນາະ. ບາງທີສາວນິດກະບໍ່ປະໝາດພີ່ນ້ອງເອີຍເນາະ ບາງທີສາວນິດໄດ້ເງິນເນາະ ສາວນິດກະຊື້ໃຫ້ທາງນ້ອງໆເພິ່ນເປັນຂະໜົມບໍ ເປັນໝີ່ບໍ ພີ່ນ້ອງເອີຍເນາະ. ແຕ່ກະບໍ່ຫຼາຍພີ່ນ້ອງເອີຍເນາະ ເພາະວ່າສາວນິດກະ ຄັນຊິວ່າກະພາລະທາງຄອບຄົວນຳແດ່ພີ່ນ້ອງເອີຍເນາະ ແລ້ວກະທາງຢາກໄປຊ່ອຍທາງນ້ອງໆເພິ່ນແດ່ພີ່ນ້ອງເອີຍເນາະ. ສາວນິດກະຕ້ອງຈຳເປັນພີ່ນ້ອງເອີຍເນາະ ໃຊ້ຈ່າຍໃນເຮືອນໃນຊານເນາະ ເພາະວ່າສາວນິດເອງເນາະ ສາວນິດເອງກະບໍ່ໄດ້ ຄັນຊິວ່າບໍ່ມີພີ່ນ້ອງເອີຍເນາະ ກະຄືທີ່ພີ່ທີ່ນ້ອງເຫັນເນາະ ກະພໍຢູ່ພໍກິນເນາະ. ຄອບຄົວສາວນິດກະຊິວ່າບໍ່ມີ ກະມີສ່ຳເຮົາສ່ຳນີ້ນີ້ແຫຼະພີ່ນ້ອງເອີຍເນາະ. ເງິນທີ່ວ່າສາວນິດໄປຊ່ອຍເຫຼືອເນາະ ທີມງານ ຫຼືວ່າໄປກັບທີມງານເນາະ ແລ້ວກະຊ່ອຍນ້ອງໆເພິ່ນເນາະ ກະເງິນສາວນິດ ຫຼືວ່າທາງຄອບຄົວເນາະ ຫຼືວ່າອີ່ພໍ່ລາວຢູ່ຮ້ານນີ້ແຫຼະພີ່ນ້ອງເອີຍເນາະ ກຳໄລເລັກໆນ້ອຍໆ ອັນໃດທີ່ວ່າພໍໃຫ້ສາວນິດຫັ້ນນະ ເພິ່ນກະເອົາໃຫ້ເນາະ ອີ່ພໍ່ເພິ່ນກະໃຫ້ໄປຕ້ອນໃຫ້ນ້ອງໆເພິ່ນພີ່ນ້ອງເອີຍເນາະ. ສາວນິດເອງກະບໍ່ໄດ້ຫາເງິນຫາຄຳທາງໃດພີ່ນ້ອງເອີຍເນາະ ມີແຕ່ວ່າໄປທາງທີມງານເພິ່ນ ໄປຫາຖ່າຍຄລິບຖ່າຍຫຍັງນີ້ແຫຼະເນາະ. ຄັນຮອດຍາມນາ ສາວນິດກະຊິລົງນາ ຫຼືວ່າຮອດຍາມເຮັດຮົ້ວເຮັດສວນເນາະ ສາວນິດກະໄປພີ່ນ້ອງເອີຍເນາະ ເພາະວ່າຕົ້ນທຶນມັນໜ້ອຍນະເນາະ. ເບື້ອງຕົ້ນກະຊິວ່າເຮົາມີບໍ່ ເຮົາກະບໍ່ມີພີ່ນ້ອງເອີຍເນາະ ຄືເຫັນແຫຼະ ສິ່ງທີ່ເຮົາມີແຫຼະ ມັນກະມີແລ້ວນະພີ່ນ້ອງເອີຍເນາະ ແຕ່ເຮົາກະຕ້ອງໄດ້ດີ້ນລົນນະ ໄດ້ຫາເນາະ. ເພາະວ່າເຮົາກະຄິດຢາກຊ່ວຍທາງສັງຄົມພີ່ນ້ອງເອີຍເນາະ ຊິວ່າເປັນກ້ອນບໍ່ ໄປໃຫ້ທາງນ້ອງໆເພິ່ນພີ່ນ້ອງເອີຍເນາະ ເປັນນັ້ນເປັນນີ້ເນາະ ເປັນຊັບສິນທີ່ວ່າໃຫຍ່ເນາະ ສາວນິດກະບໍ່ມີ ຄື FC ວ່າ ບາງຄົນເພິ່ນກະວ່າໃຫ້ ຄັນບໍ່ມີເນາະ ຄັນວ່າບໍ່ມີບໍ່ຕ້ອງລົງແຕ່ເຮືອນໄປເລີຍ ເພິ່ນເວົ້າເນາະ. ຖ້າເຮົາບໍ່ລົງໄປເນາະ ເຮົາກະຊິຊ່ອຍທາງນ້ອງໆເພິ່ນຈັ່ງໃດ ເບິ່ງນ້ອງໆເພິ່ນແຮງກວ່າເຮົາຫັ້ນນະພີ່ນ້ອງເນາະ. ແຕ່ທີ່ເຮົາຊ່ອຍນີ້ເພິ່ນຊິບໍ່ເວົ້າພີ່ນ້ອງເອີຍເນາະ ເພິ່ນເຫັນເຮົາໄປຊ່ອຍແດ່ເພິ່ນຊິເວົ້າ ບັດມື້ໃດທີ່ວ່າເຫັນເຮົາບໍ່ໄດ້ໄປຊ່ອຍ ແລ້ວກໍບໍ່ໄດ້ຍື່ນໃຫ້ທາງນ້ອງໆເພິ່ນຫັ້ນ ເພິ່ນເວົ້າໃຫ້ພີ່ນ້ອງເອີຍເນາະ. ອັນນີ້ສາວນິດກະ ຄັນວ່າຜິດພາດກະຂໍໂທດຂໍອະໄພພີ່ນ້ອງເອີຍເນາະ. ເພາະວ່າເຮົາກໍໄປຖ່າຍເບິ່ງພີ່ນ້ອງເອີຍເນາະ ຖ້າວ່າມີຜູ້ໃຫຍ່ເພິ່ນອີ່ຕົນທາງນ້ອງເພິ່ນກໍຊ່ອຍພີ່ນ້ອງເອີຍເນາະ ເຮົາກໍບໍ່ໄດ້ວ່າຫຍັງ ຊິວ່າ ໂອ້ ຄາດໝາຍວ່າໃຫ້ຜູ້ນັ້ນຜູ້ນີ້ເດີ ມາອັນນີ້ເລີຍໂລດໃຫ້ນ້ອງເພິ່ນຫັ້ນນະ ກໍເປັນໄປບໍ່ໄດ້ພີ່ນ້ອງເອີຍເນາະ. ໂຕນີ້ເຮົາກໍສ່ອງບໍ່ເຫັນ ເຮົາເຮັດແບບທຳດ້ວຍຈິດໃຈເຮົາ ດ້ວຍຄວາມໃນຈິດໃນໃຈຂອງເຮົາທີ່ຢາກເຮັດພີ່ນ້ອງເອີຍເນາະ. ບໍ່ແມ່ນແຕ່ວ່າຊິເຂົ້າແຕ່ທຳເລື່ອງເຮັດບຸນເນາະ ບໍ່ແມ່ນຊິເຂົ້າແຕ່ວັດວາພີ່ນ້ອງເອີຍເນາະ ໄປຫາພະພຸດທະສາສະໜາເນາະ ບ່ອນນອກບ່ອນອື່ນເຮົາກໍເຮັດໄດ້ຄືກັນພີ່ນ້ອງເອີຍເນາະ. ຊິເປັນພໍ່ແມ່ເນາະ ຫຼືວ່າຢູ່ເຮືອນນີ້ແຫຼະເນາະ ເປັນອີ່ພໍ່ອີ່ແມ່ເນາະ ເຮົາກໍດູແລເບິ່ງແຍງເພິ່ນຄືກັນພີ່ນ້ອງເອີຍເນາະ. ແລ້ວເຮົາໄປທາງນອກ ເຮົາແນມເບິ່ງເນາະ ຄອບຄົວເພິ່ນຈົນກວ່າເຮົາ ສິ່ງໃດທີ່ເຮົາຊ່ອຍໄດ້ເຮົາກໍຊ່ອຍພີ່ນ້ອງເອີຍເນາະ. ເທົ່າທີ່ເຫື່ອແຮງຂອງເຮົາຊ່ອຍນີ້ແຫຼະ ພີ່ນ້ອງເອີຍເນາະ. ກະສະເພາະມື້ນີ້ເນາະ ສາວນິດກະຄັນເວົ້າຫຼາຍກະຄືວ່າຫຼາຍ ຄັນເວົ້າຍາວກະຄືວ່າຍາວ ພີ່ນ້ອງເອີຍເນາະ. ກະຂອບບຸນຂອບຄຸນເນາະ ທັງພໍ່ບຸນເນາະ ແລ້ວກະຍ່າທາງ USA ເນາະ ທີ່ວ່າໃຫ້ເງິນສາວນິດເນາະ ເງິນສາວນິດຈຳນວນໜຶ່ງ ພີ່ນ້ອງເອີຍເນາະ. ແຕ່ເພິ່ນຫັ້ນຊິວ່າບໍ່ຫຼາຍດອກ ພີ່ນ້ອງເອີຍເນາະ ແຕ່ສຳລັບສາວນິດນີ້ກະ ສ່ຳນີ້ນີ້ກະຖືວ່າຫຼາຍ ພີ່ນ້ອງເອີຍເນາະ ຫຼາຍສຸດໆ ພີ່ນ້ອງເອີຍ ເທົ່າທີ່ວ່າຜູ້ຍິງຄົນໜຶ່ງຊິເຮັດໄດ້ນະ ພີ່ນ້ອງເນາະ. ໄປຕະຫຼອດ ຕະຫຼອດ ຕະຫຼອດນຳທີມງານ ພີ່ນ້ອງເອີຍເນາະ. ຍ້ອນວ່າໃຈເຮົາຢາກຊ່ວຍເຫຼືອສັງຄົມ ພີ່ນ້ອງເນາະ. ໃຜຊິມຸມມອງທາງໃດກະຢ່າ ພີ່ນ້ອງເອີຍເນາະ ໃຜຊິບໍ່ເຫັນໃນຈິດໃນໃຈເຮົາກະຢ່າ ເພິ່ນຢາກເວົ້າໃຫ້ເຮົາກະເວົ້າ ພີ່ນ້ອງເນາະ. ສາວນິດກະບໍ່ຊາ ສາວນິດກະບໍ່ຄຽດບໍ່ຮ້າຍ ພີ່ນ້ອງເອີຍເນາະ ເອົາແຕ່ຊິເວົ້າໃຫ້ເນາະ ແຕ່ເອົາໂດຍໃຈຈິງ ພີ່ນ້ອງເອີຍເນາະ. ບາງສ່ວນກະສາວນິດກະຊື້ນຳແດ່ ພີ່ນ້ອງເອີຍເນາະ ເປັນຈຳນວນເງິນທີ່ວ່າລ້ານໜຶ່ງເນາະ. ສາວນິດກະໄດ້ຮັບແລ້ວເດີເນາະ ພໍ່ເອີຍເນາະ ພໍ່ບຸນ ແລ້ວກະຍ່າທາງ USA ເນາະ. ເພາະວ່າເງິນຈຳນວນນີ້ເພິ່ນກະຝາກມາໃຫ້ທຳນຳເອື້ອຍໜູນາເນາະ ໃຫ້ມາໃຫ້ນ້ອງນິດນຳແດ່ ເພິ່ນວ່າເນາະ. ເອົາໃຫ້ນ້ອງນິດນຳແດ່ ເພິ່ນວ່າ ປັນກັນ ຫຼືວ່າແບ່ງໃຫ້ນ້ອງນິດເນາະ. ເພິ່ນຝາກມານຳເອື້ອຍໜູນານີ້ແຫຼະເນາະ ກະບໍ່ຮູ້ວ່າຊິໃຊ້ສັບແບບໃດ ພີ່ນ້ອງເອີຍເນາະ. ສາວນິດກະຊິນັບເບິ່ງ ພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີລ້ານໜຶ່ງ ພີ່ນ້ອງເນາະ. ໃບນີ້ກະຊິເປັນໃບ 50,000 ເງິນກີບເຮົາເດີ ພີ່ນ້ອງເອີຍເນາະ. ຊະນິດເງິນບາດນີ້ກະຍັງບໍ່ຮູ້ເດ້ພີ່ນ້ອງ ຈັກຊິໄລ່ຈັ່ງໃດ ຮູ້ແຕ່ເງິນກີບ ພີ່ນ້ອງເອີຍເນາະ. ອັນນີ້ກະຈະເປັນໃບ 50,000 ພີ່ນ້ອງເອີຍເນາະ. ກະພໍດີລ້ານໜຶ່ງ ເອື້ອຍເພິ່ນໄປແລກມາໃຫ້ເນາະ. ກະບໍ່ປະໝາດ ທາງອີ່ພໍ່ເພິ່ນນັບຕັ້ງແຕ່ພຸ້ນແຫຼະ ຊະນິດບໍ່ທັນໄດ້ຜ່ານ ພີ່ນ້ອງເອີຍເນາະ ບໍ່ທັນໄດ້ຜ່ານຢູທູບເນາະ ຂຶ້ນໄລຟ໌ສົດນີ້ແຫຼະເນາະ ຂຶ້ນໄລຟ໌ເປີດສາລະພັດນີ້ແຫຼະ ພີ່ນ້ອງເອີຍເນາະ ເປີດຄລິບ ໄລ່ເອົາ ແບບວ່າແຕ່ກ່ອນຊົ່ວໂມງບໍ່ທັນໄດ້ຜ່ານ ພີ່ນ້ອງເນາະ ແລ້ວກະຜູ້ຕິດຕາມກະຍັງເນາະ ກຳລັງປະມານ 200-300 ຫຼືວ່າ 600 ນະ ພີ່ນ້ອງເອີຍເນາະ. ຜູ້ຕິດຕາມກະສະໜິດກັບເອື້ອຍໜູນາ ກະຊິເປີດຄລິບ ຫຼືວ່າໄລຟ໌ສົດຄູ່ມື້ ຄັນວ່າແລ້ວປະມານ ບາງທີກະ 9 ໂມງເຊົ້າເນາະ 9 ໂມງເຊົ້າກະຊິຂຶ້ນໄລຟ໌ແລ້ວ ພີ່ນ້ອງເອີຍເນາະ. ຮ້ອງລຳທຳເພງໄປຊັ້ນແຫຼະເນາະ ກະຊິວ່າມ່ວນບໍ່ ຮ້ອງເພງກະບໍ່ຮູ້ ພີ່ນ້ອງເອີຍເນາະ ແຕ່ກະຮ້ອງນີ້ແຫຼະ ພີ່ນ້ອງເນາະ. ກະມີຢູ່ທາງອ້າຍຜູ້ໜຶ່ງເພິ່ນເນາະ ຢູ່ຝັ່ງໄທເນາະ ພີ່ສົມພົງ ພີ່ນ້ອງເອີຍເນາະ ກະ FC ທາງຝັ່ງໄທນີ້ແຫຼະເນາະ ເພິ່ນກະເຂົ້າມາຄອມເມັນເນາະ ໃຫ້ກຳລັງໃຈຕະຫຼອດເນາະ ເທົ່າທຸກວັນນີ້ເນາະ ເພິ່ນກະໃຫ້ກຳລັງໃຈເລີຍເນາະ ແລ້ວກະເຂົ້າໄປ ເວລາເພິ່ນໄລຟ໌ສົດເນາະ ເຂົ້າໄປແຕ່ລະບ້ານ ພີ່ນ້ອງເນາະ ກະບໍ່ປະໝາດ ພີ່ລັດເນາະ ພີ່ລັດຢູ່ຝັ່ງໄທເນາະ ເພິ່ນກະຖິ້ມຂະໜົມໃຫ້ມື້ລະກ້ອນ ມື້ລະກ້ອນນະເນາະ ຄັນຊິວ່າຈັ່ງໜຶ່ງກະແບບຖິ້ມຜູ້ຕິດຕາມຫຍັງປະມານນີ້ນະ ໃຫ້ມາຊ່ອຍ ໃຫ້ມາຊ່ອຍທາງນ້ອງນະເນາະ ເພາະວ່າເພິ່ນກະອີ່ຕົນເນາະ ເພິ່ນກະເລີຍໝັ່ນເຂົ້າໄປຫາບ້ານເພິ່ນ ແລ້ວສະໜິດກະບໍ່ຈັກຊິເຮັດ ພີ່ນ້ອງເອີຍເນາະ ເພື່ອຊິຜ່ານໄດ້ກະ ເພື່ອຊິຜ່ານເກນຢູທູບໄດ້ກະເນາະ ກະມາຊ່ວງໄລຍະໜຶ່ງ ພີ່ນ້ອງເອີຍເນາະ ມາຊ່ວງໄລຍະໜຶ່ງ ເປັນຢູທູບສະໜິດມີບັນຫາ ພີ່ນ້ອງເອີຍເນາະ ລົງຄລິບນີ້ໄດ້ ພີ່ນ້ອງເອີຍເນາະ ຊ່ວງທີ່ວ່າສະໜິດຍັງເກັບຫຼຽນ ພີ່ນ້ອງເນາະ ສະໜິດບໍ່ທັນໄດ້ເງິນເດືອນຢູທູບເດີ ພີ່ນ້ອງເດີ ຊ່ວງສະໜິດເວົ້ານີ້ເນາະ ຕອນທີ່ວ່າສະໜິດຍັງເກັບຫຼຽນ ພີ່ນ້ອງເອີຍ ເກັບຫຼຽນເນາະ ບາດນີ້ສະໜິດກຳລັງໄດ້ 100 ຫຼຽນ ພີ່ນ້ອງເນາະ ໄດ້ 100 ຫຼຽນ ຄັນຊິວ່າ 100 ປາຍ 200 ບໍ່ທັນໄດ້ ພີ່ນ້ອງເອີຍ ບໍ່ທັນໄດ້ເນາະ ຊ່ວງໄລຍະທີ່ວ່າສະໜິດຜ່ານ ພໍດີໄລ່ເຖິງ ອັນນັ້ນກະພໍດີປະມານຢູ່ 6 ເດືອນ ພີ່ນ້ອງເອີຍເນາະ 6 ເດືອນຍັງເກັບຫຼຽນ ສະໜິດບໍ່ທັນໄດ້ງົບຫຍັງຈາກຢູທູບຈັກຢ່າງ ພີ່ນ້ອງເອີຍເນາະ ເກັບ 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 ບາດນີ້ມາຊ່ວງໄລຍະໜຶ່ງເນາະ ສະໜິດກະເຂົ້າໄປທາງບ້ານນ້ອງເພິ່ນນີ້ແຫຼະ ບ້ານນ້ອງຈັນທະນາ ປະມານສອງຄລິບພີ່ນ້ອງເນາະ ປະມານສອງຄລິບ ພໍດີຄລິບທີສາມ ຢູທູບມີບັນຫາເລີຍພີ່ນ້ອງ ເຮັດຫຍັງບໍ່ໄດ້ ປ່ອຍຄລິບແບບວ່າວາງໂຄສະນາກໍບໍ່ໄດ້ເນາະ ວາງໂຄສະນາບໍ່ໄດ້ເລີຍ ກໍເລີຍບໍ່ຮູ້ວ່າຊິເຮັດຈັ່ງໃດ ກໍໂທໄປຫາທາງອ້າຍເພິ່ນເນາະ ທາງອ້າຍບ່າວອານົງເພິ່ນກໍ ອ້າຍເພິ່ນກໍວ່າຢູ່ເນາະ ທາງອ້າຍບ່າວອານົງເພິ່ນກໍວ່າ ຢ້ານຜິດກົດບໍ່ ອ້າຍເພິ່ນວ່າຫັ້ນນະເນາະ ອ້າຍເພິ່ນວ່າຜິດກົດບໍ່ ອ້າຍເພິ່ນວ່າ ທີ່ຈິງແລ້ວກໍເປັນຄັ້ງແລກນະ ປະສົບການກໍບໍ່ຫຼາຍເນາະ ກໍເລີຍສະນິດວ່າ ໂອ້ ອຸກໃຈພີ່ນ້ອງເອີຍເນາະ ອຸກໃຈ ບາງເທື່ອກໍໄຫ້ພີ່ນ້ອງເອີຍ ໄຫ້ຄຶດນຳຢູທູບເນາະ ສະນິດຈົນໄຫ້ໄດ໋ພີ່ນ້ອງ ກໍພໍດີມາໃສ່ຊ່ວງໄລຍະໜຶ່ງເນາະ ສະນິດກໍຊິເອົາແບບວ່າຄ່າວໆເນາະ ເລົ່າແບບຄ່າວໆໃຫ້ພີ່ໃຫ້ນ້ອງຟັງນຳກັນເນາະ ແລ້ວກໍພໍດີມາຊ່ວງໄລຍະໜຶ່ງ ໄດ້ລະປະມານເດືອນປາຍ ທີ່ວ່າສະນິດບໍ່ໄດ້ຖ່າຍຄລິບເນາະ ອັນທີ່ວ່າ FC ວ່າສະນິດຫາຍໄປໃສເນາະ ຄືວ່າດົນເນາະ ຫາຍໄປໃສຄືບໍ່ດົນ ບໍ່ເຫັນສະນິດປ່ອຍຄລິບຫຍັງເລີຍ ຖ່າຍຄລິບຫຍັງເລີຍເນາະ ອັນທີ່ວ່າຫາຍໂຕ ບໍ່ແມ່ນແນວອື່ນພີ່ນ້ອງເນາະ ເຂົາວາງໂຄສະນາກໍບໍ່ໄດ້ເນາະ ບັດນີ້ຖ່າຍນີ້ຖ່າຍໄດ້ພີ່ນ້ອງເອີຍເນາະ ແຕ່ບໍ່ຮູ້ວ່າ ແຕ່ຫຼຽນເຮົາບໍ່ຂຶ້ນຫັ້ນນະພີ່ນ້ອງເນາະ ແຕ່ເຮົາກໍ ອີກຢ່າງງົບໃນການທີ່ວ່າເຮົາຊິອອກໄປນຳທີມງານກໍບໍ່ມີນະພີ່ນ້ອງເນາະ ອັນນີ້ເວົ້າຈາກໃຈ ແລະ ປະສົບການສະນິດລ້ວນໆ ພີ່ນ້ອງເອີຍເນາະ ບາງທີກໍຄືແຕ່ລະມື້ນີ້ກໍບາງທີກໍໄປນຳເອື້ອຍໜູນາເພິ່ນເນາະ ເພາະວ່າເອື້ອຍໜູນາເພິ່ນຊິໄດ້ອັນນັ້ນ ເງິນຈາກຢູທູບກ່ອນສະນິດຫັ້ນນະ ກໍມີແຕ່ເອື້ອຍເພິ່ນໃສ່ນ້ຳມັນໃສ່ອີ່ຫຍັງໃຫ້ສະນິດນະ ບາງທີກໍໄປຖ່າຍຄລິບນີ້ ບາງເຂດກໍບໍ່ໄດ້ກິນເຂົ້າກໍມີ ພີ່ນ້ອງເອີຍເນາະ ບໍ່ໄດ້ກິນເຂົ້າກໍມີເນາະ ແລ້ວກໍບໍ່ປະໝາດ ຍັງວ່າທີ່ວ່າອີ່ພໍ່ເພິ່ນເນາະ ທາງ USA ເນາະ ທີ່ວ່າເພິ່ນເຫັນໃນຄວາມທຸກເຮົານີ້ແຫຼະເນາະ ໃນຄວາມທຸກ ໃນຄວາມທີ່ວ່າເຮົາສູ້ຊົນນີ້ແຫຼະເນາະ ກໍເລີຍຝາກເປັນເງິນຈຳນວນໜຶ່ງໃຫ້ສະນິດນີ້ແຫຼະ ພີ່ນ້ອງເອີຍເນາະ ກໍຂອບອົກຂອບໃຈເພິ່ນຫຼາຍໆເນາະ ສະນິດກໍບໍ່ໄດ້ມີຫຍັງເນາະ ກ່ອນອື່ນກໍຂອບອົກຂອບໃຈເນາະ ທາງພໍ່ບຸນເນາະ ແລ້ວກໍຍ່າທາງ USA ເນາະ ທີ່ໄວ້ເນື້ອເຊື່ອໃຈເນາະ ຝາກເງິນຈຳນວນໜຶ່ງໃຫ້ສະນິດເນາະ ໄດ້ເປັນສະພານບຸນ ຫຼືວ່າຕໍ່ສະພານບຸນໃຫ້ສະນິດອີກ ພີ່ນ້ອງເອີຍເນາະ ໃຫ້ສະນິດໄດ້ເດີນທາງໄປຖ່າຍຄລິບ ພີ່ນ້ອງເອີຍເນາະ ເງິນຈຳນວນນີ້ເພິ່ນກໍວ່າໃຫ້ສະນິດໃສ່ນ້ຳມົກນ້ຳມັນນຳແດ່ເນາະ ກິນຢາກນຳແດ່ເນາະ ແລ້ວກະຊື້ ເວລາໄປຖ່າຍຄລິບນ້ອງໆເພິ່ນກະໃຫ້ຊື້ເປັນຂະໜົມຂະຕົ້ມເນາະ ໄປໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ ກະຂອບບຸນຂອບຄຸນຫຼາຍໆເນາະ ທີ່ເຫັນ ແລ້ວກະເມດຕາເນາະ ສາວນິດຕະຫຼອດມາ ພີ່ນ້ອງເອີຍເນາະ ກໍບໍ່ປະໝາດທາງພໍ່ເພິ່ນເນາະ ແລ້ວກະຂາດບໍ່ໄດ້ກະທັງອີ່ພໍ່ອີ່ແມ່ FC ນຳເນາະ ທັງປ້າທັງລຸງເນາະ ແລ້ວກະຫຼືວ່າອ້າຍເອື້ອຍນ້ອງ FC ສູ່ຄູ່ສູ່ຄົນນີ້ແຫຼະເນາະ ບໍ່ວ່າຊິຢູ່ຝັ່ງລາວ ຫຼືວ່າຝັ່ງໄທ ຫຼືວ່າຕ່າງປະເທດອື່ນໆ ພີ່ນ້ອງເອີຍເນາະ ທີ່ເຂົ້າມາຊົມຄລິບສາວນິດໃນຕອນນີ້ ກໍຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ ພົບພໍ້ແຕ່ສິ່ງດີໆເນາະ ມີແຕ່ວ່າມື້ນີ້ເນາະ ກໍບໍ່ຮູ້ວ່າຊິເຂົ້າໄປທາງໃດຕໍ່ ພີ່ນ້ອງເອີຍເນາະ ເພາະວ່າຝົນຟ້າກໍຕົກເລີຍເນາະ ຝົນຖະຫຼົ່ມເລີຍທາງເຂດລາວໃຕ້ເຮົາ ພີ່ນ້ອງເອີຍເນາະ ນີ້ກໍຍັງຍ້ອຍເລີຍເດ້ເນາະ ເມັດຝົນນີ້ກໍບໍ່ຮູ້ວ່າຊິເດີນທາງໄປໃສຕໍ່ ມີແຕ່ວ່າລຸ້ນໃນຄລິບຕໍ່ໄປ ພີ່ນ້ອງເອີຍເນາະ ສຳລັບຄລິບນີ້ເນາະ ກະຂອບບຸນຂອບຄຸນຫຼາຍໆ ທີ່ເມດຕາສາວນິດຕະຫຼອດມາເນາະ ບໍ່ຮູ້ວ່າຊ່ວງນີ້ນີ້ໄດ້ຈັບເງິນກີບ ພີ່ນ້ອງເອີຍເນາະ ແລ້ວກະເງິນ ບໍ່ຮູ້ວ່າຊິໄດ້ຈັບເງິນໂດລາ ຫຼືວ່າເງິນຫຼຽນນຳເພິ່ນບໍ່ ພີ່ນ້ອງເອີຍເນາະ ສາວນິດກໍໄດ້ຊິມີບຸນບໍ່ເດ ເງິນບາດເງິນຫຍັງກໍຢາກຈັບນຳເພິ່ນແຫຼະ ພີ່ນ້ອງເອີຍເນາະ ອັນທີ່ຜົມກູດໆນັ້ນແຫຼະ ຊິມີບຸນວາສະໜານຳເພິ່ນຢູ່ບໍ່ ພີ່ນ້ອງເອີຍເນາະ ໂອເຄ ມີແຕ່ຝາກສາວນິດແດ່ເດີເນາະ ໃນອ້ອມອົກອ້ອມກອດ ອ້ອມອົກ ທັງອ້ອມໃຈ ທັງພໍ່ແມ່ FC ຫຼາຍໆ ແລ້ວກະຜູ້ໃຫຍ່ໃຈບຸນເນາະ ທີ່ຊ່ວຍ ແລ້ວກະເປັນກຳລັງໃຈໃຫ້ສາວນິດຕະຫຼອດມາເນາະ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ສາວນິດກະຊິໄດ້ຈົບຄລິບໄປພຽງເທົ່ານີ້ເນາະ ພົບພໍ້ກັນໃໝ່ໃນຄລິບຕໍ່ໄປ ມີແຕ່ວ່າລຸ້ນວ່າສາວນິດຊິໄປໃສຕໍ່ ພີ່ນ້ອງເອີຍເນາະ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ບາຍບາຍ.